ບາຍດີ. ມື້ນີ້ບ່າວສວນມາ ແລ້ວ ມາຢ້ຽມຢາມຖາມຂ່າວ. ໄປຮັບລູກນີ້ນະ. ໂອ້ ຂີ່ລົດໄຖໄປຮັບລູກ. ໂດຍ ໂອ້ ລູກກໍບໍ່ສະບາຍ ຊິພາເຂົາໄປຊື້ຢາຢູ່ໂຮງໝໍ. ແລ້ວກໍ ບໍ່ສະບາຍໜັກບໍ່? ເປັນຫວັດ ເປັນຫວັດເປັນໄຂ້. ອໍ ເບິດຄູ່ຄົນ ເບິດສູ່ຄົນ. ໂດຍ ຜູ້ນ້ອຍຫັ້ນເບິດສອງເບິດສາມ. ປົບຂຶ້ນມາແຕ່ກ່ຽວເຂົ້າຝົນຕົກ. ມື້ວານນີ້ກ່ຽວແລ້ວລະບໍ່ເຂົ້າມື້ວານນີ້? ບໍ່ແລ້ວ ຍັງຢູ່. ໂດຍ ມື້ນີ້ກໍຕົກແບບໜັກ ຕົກແຕ່ທ່ຽງ ຫາກະເຊົາຕົກ. ມັນລິນຕະຫຼອດເນາະ. ຕົກລິນ ບັດຕົກບັດຢຸດນີ້ແຫຼະ. ໂດຍ ມື້ອື່ນກໍ ຄືຊິແລ້ວບໍ່? ແລ້ວບໍ່ມື້ອື່ນ? ຊິໄດ້ກ່ຽວເຂົ້າຄືເກົ່າແຫຼະ. ໂອ້ ຍັງບໍ່ແລ້ວ. ອັນນີ້ກໍຝາກບອກຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນ ບ່າວສາລີ. ໂດຍ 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 ໂທລະສັບບ່າວນົງ ອັນນີ້ກໍໄປຮັບລູກບ່າວສວນ. ໂອ້ ແລ້ວກໍ ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ກໍ່ໄດ້ແຖວໜຶ່ງ ໂອ້ ທາງນີ້ລືມເຫັນ ພໍ່ແມ່ພີ່ນ້ອງ ລືມເຫັນວ່າມັນເຫຼືອ ຕໍ່ໃຫ້ແດ່ເດີຊ່າງ. ໂອ້ຍ ລືມເຫັນອີກແລ້ວເຮົາກະ. ພຸ້ນ ຊ່າງໃຫຍ່ເພິ່ນໄປຮອດພຸ້ນລະ. ໄດ້ຊ່າງໃຫຍ່ເດ້. ບ່າວນົງຕາມບໍ່ທັນ ພຽງຢູ່ ແຕ່ທາງພຸ້ນຮູ້ສຶກວ່າໝູບລົງ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ມື້ນີ້ຂໍໃຫ້ສຳເລັດ ມື້ແລງກະສາມໂຕເລີຍມື້ແລງ. ຊັ້ນບໍ່ໄດ້ເດ້ ເຮົາພາວະນາຊ່ອຍກັນ. ຕະ ຖ່າຍລົງສະຕໍຣີ ໃຜກໍວ່າເຮັດເຮືອນ ເຂົາວ່າໃຫຍ່ອີ່ຫຼີ. ແທ້ໆ ຫ້ອງນ້ຳ ເຂົາກໍຊິວ່າເນາະ ຫ້ອງນ້ຳຫຍັງມາໃຫຍ່ໂພດໃຫຍ່ໂພ. ໃຜກໍທັກມາວ່າເຮັດເຮືອນບໍ່? ໂອ້ ຄັນເຮັດເຮືອນ ເຂົາວ່າບໍ່ມີໃຜທັກ ທັກເອງ. ເວົ້າເອງ. ເດ້ ໃສ່ມຸມໃຫ້ຂ້ອຍແດ່ນັ້ນ ຈະໄດ້ປູນກະແດ້ງກະດ້າງ. ເດ້ ມຸມນະ. ເຂົາທັກຫາອີ່ຫຼີໃດ໋. ເຂົາບໍ່ທັກກໍວ່າເຂົາທັກ. ບໍ່ ເຂົາກໍສົງໄສແລ້ວ ມັນໃຫຍ່ແທ້ ເນາະ. ສ່ຳກັບເຮືອນ ເຮືອນຈະໄດ້ຊິເຮັດຫ້ອງສະຕູດິໂອໄດ້ນີ້ເດ້. ໂອ້ຍ ຫ້ອງຂີ້. ເອົາຫ້ອງຂີ້ບໍ່? ຍັງໄດ້ຊິເຮັດຫ້ອງສະຕູດິໂອ. ຢ່າເອົາລົງເຟສໄດ້ ຂ້ອຍອາຍເດ້. ປ້າ ຄັນເຮັດໃຫຍ່ສ່ຳນີ້ ມື້ໜ້າ ມື້ໜ້າ ມື້ໜ້າຄັນມີງົບອີກນະ ຄັນມີງົບ ປານວ່າອັນນີ້ງົບເພິ່ນເອງ ເອີຍ ເວົ້າ ບໍ່ ຄັນບ້ານເຮົາມີສັນຍານດີໆນີ້ ໂອ້ຍ ເຮັດໃຫຍ່ສ່ຳນີ້ ສະຕູດິໂອ ນົງບ້ານນາສະຕູດິໂອ ແມ່ນບໍ່? ຄັກເລີຍເນາະ ຊື່ໂຕນີ້ເນາະ ເນາະຊ່າງ ນົງບ້ານນາສະຕູດິໂອ. ຊ່າງວ່າ ອະໄລຂອງເຂົາວະ. ຈັກຊິຊ່າງອີ່ຫຍັງ ຊ່າງ ເອົ້າ ຊ່າງທຳພະຊິຕີເດ້ວ່າຫຍັງ. ນົງບ້ານນາທຳພະຊິຕີບໍ່? ຈັກຄືກັນເດີ ຜົວ ນົງທຳພະຊິຕີເນາະ. ໂອ້ຍ ຈັກ ໃກ້ແລ້ວ ໃກ້ແລ້ວ ພີ່ນ້ອງ ເອົ້າ ຂ້ອຍຈົນເມື່ອຍ ເຫັນບໍ່ ຂ້ອຍຕັ້ງເຟສນຳ ຂ້ອຍຈົນເມື່ອຍ ເມື່ອຍນຳຊື່ເຟສເຈົ້າຂອງ. ຕັ້ງຕົວໃດ ຕັ້ງຕົວໃດກໍມີແຕ່ຄົນບໍ່ກົດໄລກົດແຊໃຫ້ ຈົນເມື່ອຍ. ຕັ້ງຕົວໃດກໍຜິດໃຈ ຜິດເອງນີ້ແຫຼະ. ຜິດໃຈເຈົ້າຂອງ ບໍ່ມັກວ່າຊັ້ນຊະ ຕັ້ງຈັ່ງໃດກໍບໍ່ມັກຊື່. ຄືຊິບໍ່ແມ່ນດອກ. ເຮັດຕົວນັ້ນ ເອົ້າ ຕົກລົງ ເອົ້າ ເປັນຫຍັງໂທລະສັບ. ຂ້ອຍກໍເຄີຍຕັ້ງຊື່ແບບນີ້ຄັກບໍ່ ດົນໆໄປປ່ຽນອີກແຫຼະ. ດຽວນີ້ແຫຼະຂ້ອຍຕັ້ງໄດ້ດົນ ເອົາໄປເອົາມາຈົນກວ່າຊິ ຈົນວ່າ ເອົ້າ ເປັນຍ້ອນຊື່ບໍ່? ຄົນຄືບໍ່ກົດໄລກົດແຊ ຄືບໍ່ເບິ່ງໃຫ້. ແທ້ໃຜຊິເບິ່ງເນາະ ມັນບໍ່ເປັນຕາ. ໂອ້ ສະບາຍດີເດີ. ປ້າ ສະບາຍດີ ສະບາຍດີ. ມື້ນີ້ບ່າວສວນມາ ແລ້ວ ມາຢ້ຽມຢາມຖາມຂ່າວ. ໄປຮັບລູກນີ້ນະ. ໂອ້ ຂີ່ລົດໄຖໄປຮັບລູກ. ໂດຍ ໂອ້ ລູກກໍບໍ່ສະບາຍ ຊິພາເຂົາໄປຊື້ຢາຢູ່ໂຮງໝໍ. ໂອ້ ແລ້ວກໍ ບໍ່ສະບາຍໜັກບໍ່? ເປັນຫວັດ ເປັນຫວັດເປັນໄຂ້. ອໍ ເບິດຄູ່ຄົນ ເບິດສູ່ຄົນ. ໂດຍ ຜູ້ນ້ອຍຫັ້ນເບິດສອງເບິດສາມ. ປົບຂຶ້ນມາແຕ່ກ່ຽວເຂົ້າຝົນຕົກ. ມື້ວານນີ້ກ່ຽວແລ້ວລະບໍ່ເຂົ້າມື້ວານນີ້? ບໍ່ແລ້ວ ຍັງຢູ່. ໂດຍ ມື້ນີ້ກໍຕົກແບບໜັກ ຕົກແຕ່ທ່ຽງ ຫາກະເຊົາຕົກ. ມັນລິນຕະຫຼອດເນາະ ຕົກລິນ ບັດຕົກບັດຢຸດນີ້ແຫຼະ. ໂດຍ ມື້ອື່ນກໍ ຄືຊິແລ້ວບໍ່? ແລ້ວບໍ່ມື້ອື່ນ? ຊິໄດ້ກ່ຽວເຂົ້າຄືເກົ່າແຫຼະ. ໂອ້ ຍັງບໍ່ແລ້ວ. ອັນນີ້ກໍຝາກບອກຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນ ບ່າວສາລີ. ໂດຍ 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 ໂທລະສັບບ່າວນົງ ອັນນີ້ກໍໄປຮັບລູກບ່າວສວນ. ໂອ້ ແລ້ວກໍມື້ອື່ນກໍກ່ຽວເຂົ້າ ມື້ອື່ນກ່ຽວເຂົ້າຕໍ່ ໃຫ້ພີ່ນ້ອງ. ບ່າວສວນຄືຊິບໍ່ໄດ້ຢູ່ເຮືອນເນາະ ວ່າງ່າຍ. ຄັນບໍ່ເຫັນຢູ່ເຮືອນກໍຄືຢູ່ທົ່ງນາ ຢູ່ທົ່ງນາ. ຄັນບໍ່ເຫັນຢູ່ທົ່ງນາເດ້ ຢູ່ທົ່ງນາແຫຼະ. ໂອ້ ຢູ່ທົ່ງນາ. ໂດຍ ຢ່າງໜ້ອຍກໍບໍ່ເຫັນຢູ່ທົ່ງນາ ກໍຢູ່ທົ່ງນານັ້ນແຫຼະ. ໂດຍ ຢູ່ທົ່ງນາແຫຼະ. ດຽວກໍໄປວຽກຫັ້ນ ວ່າຊິຂົນເຂົ້າ ແລ້ວກໍຝົນຕົກ. ໂອ້ ຊິຢານີ້ເປັນຫວັດ ລົມແຮງ ອາກາດເຢັນຂະໜາດໃນແຖວນີ້ ເລີ່ມໜາວແລ້ວເນາະ. ໂດຍ ທັງລົມເຢັນໆແຮງຂະໜາດ. ອ້າວ ເລີ່ມໜາວຈົນໄດ້ໃສ່ເສື້ອກັນໜາວ. ໂດຍ ໄປຫາ ບ່າວສວນ ຊິພາໄປເມືອງໃໝ່. ຊິພາໄປເມືອງໃໝ່ເລີຍບໍ່? ໂດຍ ເບິ່ງເວລາກັນເດີ ຈັກໂມງແລ້ວດຽວນີ້? 3 ໂມງ 40 ແລ້ວ. ທັນຢູ່ດອກ ທັນ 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 3 ໂມງ 40 ແມ່ນ 3 ໂມງ 40 ໄປຕອນນີ້ກໍທັນ ຈະໄດ້ຄລີນິກເພິ່ນປິດ. ໂດຍ ອັນນີ້ກໍບ່າວສວນກໍຊິໄປ. ຂອບໃຈ ຜູ້ໃຫຍ່ເພິ່ນ ກໍບ່າວສວນກໍກ່ຽວເຂົ້າຫັ້ນແຫຼະ. ໃຫ້ຢູ່ດີມີແຮງ ບ່າວນົງກໍ ບ່າວສວນກໍບໍ່ໄດ້ມາຊ່ອຍ. ບໍ່ເປັນຫຍັງ ຊິຖ້າໃຫ້ຊ່ອຍຢູ່ດອກ ຕິດທຸລະ. ຫັ້ນເຮັດ ບໍ່ເປັນຫຍັງ ເພາະວ່າເຂົ້າມັນ ໂດຍ ສຳຄັນເດ້ ຄັນບໍ່ກ່ຽວມັນຊິແຫ້ງປະເນາະ. ໂດຍ ດຽວມັນຫຼົ່ນປະ. ແມ່ນ ກໍຄັນບໍ່ມີວຽກກໍບ່າວສວນຊິມາຊ່ອຍນີ້. ໄດ້ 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 ແລ້ວກໍ ກໍບໍ່ໄດ້ມາເນາະ. ບໍ່ຕ້ອງເດີ ບໍ່ຕ້ອງເດີ ບໍ່ເປັນຫຍັງເດ້ ຫັ້ນໄດ້ນ້ອງເຈົ້າເດ້ມາຊ່ອຍນີ້ແຫຼະ. ສ້າງມ່ວງ 3 ແມັດແລ້ວເດ້ນີ້ເນາະ. ແມ່ນ 3 ແມັດ ນີ້ ໃຫຍ່ຢູ່ບໍ່? ສ່ຳບໍ່ເຮືອນ ເຮືອນ ໃຫຍ່ ບໍ່ໃຫ້ເວົ້າ ກວ້າງ ກວ້າງເນາະ. ເຈົ້າວ່າເຮັດຫ້ອງດຽວຫຼືສອງຫ້ອງດີ? ຂໍຄວາມຄິດເຫັນຈາກຜູ້ມີຫ້ອງນ້ຳກ່ອນ. ຈັງຫວະ ແຕ່ວ່າ ເຮັດສອງຫັ້ນລະ ເຮັດສອງບໍ່? ໄປລ່ວງເລີຍ ວ່າຊິເຮັດສອງຫັ້ນແຫຼະ ອາບກັບອັນນີ້ ແຕ່ວ່າຍັງບໍ່ຂັ້ນ ຍັງບໍ່ຂັ້ນ ປະໄວ້ກ່ອນ ຂັ້ນນຳຫຼັງ. ອັນນີ້ກໍບ່າວສວນໄປກ່ອນ. ໂອເຄ ໂອເຄ ເອົາ ເອີ້ນແລ້ວຮະ ຂອບໃຈ ຂອບໃຈ ໄປກ່ອນ. ຂອບຄຸນຫຼາຍໆ ບ່າວນົງ. ໂດຍ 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 ບ່າວແສນ ບ່າວສາລີ ບ່າວສວນກ່ຽວເຂົ້າຄືເກົ່າຫັ້ນແຫຼະ. ໂອເຄ ໂອເຄ ດຽວຊິຝາກບອກເພິ່ນ. ໂອ້ຍ ພໍ່ທີ່ດີຂອງຊາດ ພໍ່ແມ່ພີ່ນ້ອງ ໄປຮັບລູກດ້ວຍລົດໄຖ ພໍ່ທີ່ດີຂອງຊາດ ພໍ່ທີ່ດີຂອງໝູ່ບ້ານ ຂີ່ລົດໄຖໄປຮັບລູກ. ວ່າຄິດວ່າເພິ່ນຊິໄປໃສ ໄດ້ຍິນສຽງລົດໄຖຕຶກໆໆ ຄິດວ່າເມືອບ້ານເກົ່າ. ອ້າຍເຈົ້ານັ້ນແຫຼະ. ແຕ່ເພິ່ນໄປຮັບລູກ. ບ່າວສວນເພິ່ນກໍມາຢ້ຽມມາຢາມຖາມຂ່າວ ການກໍ່ສ້າງຫ້ອງນ້ຳຂອງບ່າວນົງ. ເພິ່ນບໍ່ມາຊ່ອຍກໍບໍ່ເປັນຫຍັງ ເພິ່ນຄາວຽກໄປພີ່ນ້ອງ. ນ້ອງເພິ່ນກໍມາຊ່ອຍຄືເກົ່າເລີຍນີ້ ຖືວ່າເປັນຕົວແທນຂອງເພິ່ນ. ໂຕ ສຸດຍອດເນາະ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍຊິອຳລາພາຈາກມື້ນີ້ໄວ້ພຽງເທົ່ານີ້ ຈັກໜ່ອຍຊິຕໍ່ຕອນມັນຊິສຸດອີກເທື່ອໜຶ່ງ. ຕອນນີ້ໂຈະໄວ້ກ່ອນ.